ສະບາຍດີ 大家好 Chinese Online by ທູມິນ Chinese. EP ນີ້ແອດມິນເອົາປະໂຫຍກການທັກທາຍໃນພາສາຈີນມາອະທິບາຍໃຫ້ກັນເນາະ, ເຊິ່ງວ່າເຮົາສາມາດໃຊ້ໃນຊີວິດປະຈຳວັນໄດ້. ໂອເຄເນາະ, ເຮົາໄປເບິ່ງກັນເລີຍ. 你好，你叫什麼名字？你好，你叫什麼名字？ ແປວ່າ ສະບາຍດີ ເຈົ້າຊື່ຫຍັງ? 你好，我叫大衛。你好，我叫大衛。 ແປວ່າ ສະບາຍດີ ຂ້ອຍຊື່ເດວິດ. 你最近怎麼樣？你最近怎麼樣？ ແປວ່າ ຊ່ວງນີ້ເຈົ້າເປັນແນວໃດ ຫຼືວ່າ ຊ່ວງນີ້ເຈົ້າສະບາຍດີບໍ່? 我最近挺好的。我最近挺好的。 ແປວ່າ ຊ່ວງນີ້ຂ້ອຍຄ່ອນຂ້າງສະບາຍດີ ຫຼືວ່າຊ່ວງນີ້ຂ້ອຍກໍສະບາຍດີຢູ່ເນາະ. 你多大了？你多大了？ ແປວ່າ ເຈົ້າຈັກປີແລ້ວ? 我20歲了。我20歲了。 ແປວ່າ ຂ້ອຍອາຍຸ 20 ປີແລ້ວ. 你是哪國人？你是哪國人？ ແປວ່າ ເຈົ້າເປັນຄົນປະເທດໃດ? 我是法國人。我是法國人。 ແປວ່າ ຂ້ອຍເປັນຄົນຝຣັ່ງ. 你做什麼工作？你做什麼工作？ ແປວ່າ ເຈົ້າເຮັດວຽກຫຍັງ? 我是老師。我是老師。 ແປວ່າ ຂ້ອຍເປັນອາຈານ. 我們可以交朋友嗎？我們可以交朋友嗎？ ແປວ່າ ພວກເຮົາສາມາດເປັນໝູ່ກັນໄດ້ບໍ່? 認識你很高興。認識你很高興。 ແປວ່າ ຍິນດີທີ່ຮູ້ຈັກກັນ. ໂອເຄເນາະ, ກໍຈະປະມານນີ້ເນາະ ສຳລັບຄລິບວິດີໂອນີ້. ຈັ່ງໃດກໍຝາກກົດໄລ້ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ.